ໄດ້ມີການແຂ່ງຂັນຂົວພາສາຈີນຄັ້ງທີ 24 ປະຈຳປີ 2025 ເພື່ອຄັດເລືອກເອົາຕົວແທນຈາກລາວເຂົ້າຮ່ວມແຂ່ງຂັນລະດັບໂລກ, ເຊິ່ງພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 6 ມິຖຸນາທີ່ຜ່ານມາ ຢູ່ສະໂມສອນສະຖາບັນຂົງຈື້ ມະຫາວິທະຍາໄລແຫ່ງຊາດ. ພາຍໃນງານໄດ້ມີທ່ານ ສິນທະວອນ ດາລະວົງ ຮອງອະທິການບໍດີມະຫາວິທະຍາໄລແຫ່ງຊາດ, ທ່ານ ຕູ້ ຊາງຊິງ ຫົວໜ້າຫ້ອງການການເມືອງສະຖານທູດຈີນປະຈຳລາວ, ຜູ້ອຳນວຍການສະຖາບັນຂົງຈື້, ຄູອາຈານ, ຊ່ຽວຊານ ແລະ ນັກສຶກສາເຂົ້າຮ່ວມ. ໃນພິທີ, ທ່ານ ມີໄຊ ສຸກຈະເລີນ ຮັກສາການຄະນະບໍດີຄະນະອັກສອນສາດ ໄດ້ກ່າວວ່າ ການແຂ່ງຂັນຂົວພາສາຈີນ ແມ່ນໂຄງການແຂ່ງຂັນເວົ້າພາສາຈີນທີ່ຈັດຕັ້ງຂຶ້ນໃນລະດັບສາກົນ, ເປັນກິດຈະກຳທີ່ມີຊື່ສຽງສຳລັບການແລກປ່ຽນວັດທະນະທຳຂອງໂລກຮ່ວມກັນ ແລະ ກໍເປັນກິດຈະກຳໜຶ່ງທີ່ເຮັດໃຫ້ຄົນທົ່ວໂລກເຂົ້າໃຈການດຳລົງຊີວິດຂອງຊາວຈີນ ແລະ ເຮັດໃຫ້ຊາວຈີນເຂົ້າໃຈຊາວຕ່າງປະເທດຫຼາຍຂຶ້ນ. ການແຂ່ງຂັນຂົວພາສາຈີນຈັດຂຶ້ນໜຶ່ງຄັ້ງຕໍ່ປີ ເພື່ອຊຸກຍູ້ໃຫ້ເກີດຄວາມກະຕືລືລົ້ນຂອງໄວໜຸ່ມຈາກທົ່ວທຸກມຸມໂລກທີ່ຮຽນພາສາຈີນ, ເພີ່ມທະວີຄວາມເຂົ້າໃຈກ່ຽວກັບພາສາຈີນ ແລະ ວັດທະນະທຳຈີນຫຼາຍຂຶ້ນ. ສຳລັບລາວເຮົາ, ການເຂົ້າຮ່ວມແຂ່ງຂັນຂົວພາສາຈີນລະດັບສາກົນ ນັບຕັ້ງແຕ່ຄັ້ງທຳອິດປີ 2006 ເປັນຕົ້ນມາ, ມີນັກສຶກສາລາວທີ່ໄດ້ຜ່ານຮອບຄັດເລືອກ ແລະ ສາມາດເຂົ້າສູ່ຮອບຊິງຊະນະເລີດໃນລະດັບສາກົນທີ່ຈັດຂຶ້ນຢູ່ຈີນຫຼາຍຄັ້ງ, ສາມາດຍາດໄດ້ລາງວັນອັນດັບ 3 ມີສອງຄັ້ງ ແລະ ອັນດັບ 2 ມີໜຶ່ງຄັ້ງ, ສະແດງໃຫ້ເຫັນວ່ານັກສຶກສາລາວກໍມີທ່າແຮງໃນການຮຽນຮູ້ພາສາຈີນ ແລະ ວັດທະນະທຳຈີນບໍ່ນ້ອຍໜ້າຊາດອື່ນ. ຈາກການເຂົ້າຮ່ວມໃນແຕ່ລະຄັ້ງໄດ້ເປັນແຮງບັນດານໃຈໃຫ້ນັກສຶກສາລາວຈາກສະຖາບັນການສຶກສາທີ່ມີການຮຽນການສອນພາສາຈີນ ມີຄວາມສົນໃຈ ແລະ ມີຄວາມກະຕືລືລົ້ນຢາກເຂົ້າຮ່ວມການແຂ່ງຂັນ, ເປັນການເປີດໂອກາດໃຫ້ນັກສຶກສາລາວໄດ້ຮຽນຮູ້ພາສາຈີນ, ເຂົ້າໃຈວັດທະນະທຳຈີນຫຼາຍຂຶ້ນ ແລະ ສ້າງຄວາມຫວັງໃຫ້ກັບເຂົາເຈົ້າກ້າວສູ່ສາກົນ. ການແຂ່ງຂັນຂົວພາສາຈີນໃນລະດັບສາກົນປີນີ້ແມ່ນຄັ້ງທີ 24, ກຳນົດຫົວຂໍ້ແມ່ນທົ່ວໂລກຄືຄອບຄົວດຽວກັນ. ສຳລັບລາວເຮົາເປັນຄັ້ງທີ 19, ຈຸດປະສົງເພື່ອຄັດເລືອກເອົາຕົວແທນຈາກລາວເຂົ້າຮ່ວມແຂ່ງຂັນໃນລະດັບໂລກ, ໂດຍຈະຄັດເອົາຜູ້ທີ່ມີຄວາມສາມາດ, ມີທັກສະໃນການສະແດງອອກດ້ານພາສາຈີນຈາກສະຖາບັນຕ່າງໆ ຄື ຈາກພາກວິຊາພາສາຈີນ ຄະນະອັກສອນສາດ ມະຫາວິທະຍາໄລແຫ່ງຊາດຫ້າຄົນ, ຈາກສະຖາບັນຂົງຈື້ ມະຫາວິທະຍາໄລແຫ່ງຊາດຫ້າຄົນ, ຈາກສະຖາບັນຂົງຈື້ ມະຫາວິທະຍາໄລສຸພານຸວົງຫ້າຄົນ, ຈາກມະຫາວິທະຍາໄລຊູໂຈວສອງຄົນ ແລະ ຈາກວິທະຍາໄລຮັງເທົາບໍລິຫານທຸລະກິດໜຶ່ງຄົນ, ລວມທັງໝົດ 18 ຄົນ, ຍິງ 13 ຄົນ, ເພື່ອເຂົ້າມາແຂ່ງຂັນກັນຢ່າງມືອາຊີບ. ການແຂ່ງຂັນແມ່ນປະຕິບັດຕາມກະຕິກາຢ່າງເຄັ່ງຄັດ ບົນພື້ນຖານຄວາມສະເໝີພາບ ແລະ ເທົ່າທຽມກັນ, ເຊິ່ງຈະຄັດເອົາໜຶ່ງຄົນເພື່ອກຽມຕົວໄປເຂົ້າຮ່ວມການແຂ່ງຂັນໃນລະດັບໂລກທີ່ຈະຈັດຂຶ້ນຢູ່ປະເທດຈີນ.